ດີທຸກຄົນ, ມື້ນີ້ເມກເອົາບັນຍາກາດພາຍໃນວັດສີເມືອງມາໃຫ້ທຸກຄົນໄດ້ຮັບຊົມເບິ່ງເນາະ. ເຊິ່ງວັດສີເມືອງຕັ້ງຢູ່ໃຈກາງເມືອງຂອງແຂວງນະຄອນຫຼວງວຽງຈັນເລີຍເດີ, ເຊິ່ງເປັນວັດທີ່ຕັ້ງຂອງເສົາຫຼັກເມືອງ ມີຄຳບອກເລົ່າທີ່ເກົ່າແກ່. ເຊິ່ງມີນັກທ່ອງທ່ຽວຫຼາຍຄົນມາກາບໄຫວ້ຂໍພອນຢູ່ໃນວັດນີ້ ແລະກະມີຫຼາຍໆວັດຢູ່ໃນນະຄອນຫຼວງວຽງຈັນ. ດຽວມື້ໜ້າເມກຊິພາຊົມເດີ. ຂໍອະໄພໃນສຽງພາກເນາະ, ສຽງອາດຈະແປກໄປແດ່ ເພາະວ່າເມກບໍ່ສະບາຍ ແລະກະບໍ່ຄ່ອຍໄດ້ລົງຄລິບເດີ. ຕ້ອງຂໍໂທດຂໍອະໄພນຳອີ່ຫຼີເນາະ ເພາະວ່າເຈັບຄໍເປັນໄຂ້ອັນ 3-4 ມື້ແລ້ວ. ຊ່ວງນີ້ກໍອາກາດປ່ຽນໆເນາະ, ຮ້ອນໆໜາວໆ, ທຸກຄົນດູແລຕົວເອງແດ່ເດີ, ບໍ່ຊັ້ນຈະເປັນໄຂ້ຄືເມກເດ້. ເມກຂໍຈົບການພາກພຽງແຕ່ເທົ່ານີ້ເດີ, ບໍ່ໄຫວ ເຈັບຄໍແຮງ. ມື້ໜ້າພົບກັນໃໝ່ຫຼັງຈາກທີ່ເຊົາແລ້ວ. ບາຍບາຍ.